ມາພີ່ນ້ອງ ທັກທາຍສະບາຍດີຕອນເຊົ້າໆ ມື້ນີ້ວັນທີ 21 ພຶສຈິກາຍົນ 68 ມື້ນີ້ເຮົາມາອັບເດດສະຖານະການ ຫຼັງຈາກຝົນຕົກມາຕິດຕໍ່ກັນເປັນເວລາ 3 ວັນ 4 ວັນພີ່ນ້ອງ ເພາະວ່າເມື່ອກ່ອນນ້ຳເຕັມໄປໝົດສະຖານທີ່ນີ້ ຕອນນີ້ລຽບຮ້ອຍ ສະຫງົບດີ ບໍ່ມີຫຍັງເກີດຂຶ້ນ ມີແຕ່ຫຍ້າຢ່າງດຽວຢູ່ໃນສວນ ແລ້ວກໍເຕັມໄປດ້ວຍຂະຫຍະ ເພາະມັນໄຫຼມາຈາກຂ້າງບົນ ເຮັດໃຫ້ມັນຢູ່ແຖວສວນ ໄປໃສກໍບໍ່ໄດ້ ເພາະວ່າມັນໄຫຼອອກໄປຂ້າງນອກກໍບໍ່ໄດ້ ແລ້ວກໍເຮົາກໍມາເກັບຂະຫຍະບາດນີ້ ນີ້ ເປັນກະສອບກະສອບ ໂອ້ຍ ພີ່ນ້ອງເອີຍ ເມື່ອວານນີ້ຍັງເຕັມຢູ່ນ້ຳແຖວນີ້ ແຕ່ມື້ນີ້ແຫ້ງໝົດແລ້ວ ປອດໄພດີ ມີໝາກຖົ່ວເລນລູກໜຶ່ງ ໂຕນີ້ແຫຼະເປັນທັອບ ອັບເດດສະຖານະການນະ ມາເບິ່ງທາງນ້ຳເຂົ້ານ້ຳອອກ ແຕ່ຕອນນີ້ຝົນຢາກຕົກມັນກະໂຍບແລ້ວ ນ້ຳບໍ່ຫຼາຍ ເພາະວ່ານ້ຳມັນເປັນນ້ຳຂັງເມື່ອວານນີ້ ມັນໄຫຼບໍ່ທັນ. ເມື່ອວານນີ້ໄຫຼເຕັມໝົດ ແຕ່ຕອນນີ້ປອດໄພດີ ບໍ່ມີຫຍັງເກີດຂຶ້ນໃນສວນ ມີແຕ່ຫຍ້າ ແລ້ງໆກໍຈັດການມັນ ບໍ່ຕ້ອງຫ່ວງ ຖ້າມັນມາອີກມື້ນີ້ກໍ ໂອ້ ໄມ່ແນ່ເດີ ເພາະວ່າມື້ນີ້ຍັງບໍ່ທັນໄດ້ວິດພາຍຸ ອີກ 2 ວັນ ພາຍຸຈະວິດ. ໂອ້ ແປງຂ້າງລ່າງນ້ຳເຕັມໄປໝົດ ຕອນນີ້ຍັງບໍ່ທັນໄດ້ລົງຢູ່ ມັນຍັງຖ້ວມຢູ່ພີ່ນ້ອງ ແຕ່ສວນຂ້ອຍນີ້ປອດໄພແລ້ວ ລົງໄປຕົກຂອບອັນຄອງແລ້ວ ຖ້າຝົນມາອີກກໍບໍ່ແນ່ ແຕ່ຊ່ຳນີ້ມັນກໍຖືວ່າເປັນບຸນໄປໜ້ອຍໜຶ່ງ ຖ້າປຽບໃສ່ຂອງຄົນອື່ນນີ້ ໂອ້ຍ ບໍ່ຢາກ ໂອ້ຍ ບໍ່ຢາກເອີ່ຍເຖິງເລີຍ ເພາະວ່າຊ່ວງນີ້ບາງແປງບາງເຈົ້າກໍຍັງຖ້ວມກັນກະທຶກຢູ່ ແຕ່ຂອງຂ້ອຍສະບາຍ ລໍແຕ່ສີດຢາ ແຕ່ວັນນີ້ຍັງສີດຝົນໄມ່ໄດ້ ມັນຍັງມີລົມມີຝົນຢູ່ເປັນບາງໂຊນ ຖ້າຝົນກໍສີດຢາຈະໄດ້ຢູ່ ແຕ່ວ່າມັນບໍ່ປອດໄພ ບໍ່ຮັບປະກັນ ມັນບໍ່ໄດ້ຄຸນນະພາບ ໄດ້ແຕ່ປະລິມານ ແຕ່ຄຸນນະພາບມັນບໍ່ໄດ້ ເຮົາກໍເລີຍຢຸດ ເລື່ອນໄປສັກວັນ ໄໜໆກໍມັນເສຍໄປແລ້ວ